ຮອດມືມັນ ເອົາໄດ້ໄວໆເດີ ພໍໄດ້ກອດຍາມໜາວ. ສອງດອກເທົ່ານັ້ນ ດອກລຸ່ມກັບດອກເທິງຮະ. ຊາວດາວກໍງາມໄປອີກແບບທຸກຄົນ. ບໍ່ໝົດໃດ ບໍ່ເມີກໍໄດ້ບໍ່? ແມ່ລ້ຽງດ່ຽວສູ້ຊີວິດຂະໜາດລາວກໍໄດ້. ຜູ້ເລີຢາກມານະ ສະໝັກເປັນລູກເຂີຍ ຫຼືວ່າພີ່ນ້ອງເອີຍເນາະ ຈັກວ່າວຸ້ນສອງພີ່ນ້ອງຊ່ອຍກັນເຮັດ ວຸ້ນໆຢູ່ນີ້ ເພິ່ນອາບນ້ຳມາແລ້ວ ແຮງງາມກວ່າເກົ່າທຸກຄົນເດ້. ຫຼັງຈາກອັນມາແຕ່ໄຮ່ແຕ່ນານະທຸກຄົນ ລາວຕ້ອງໄດ້ມາເກີ ສັດສາວາສິ່ງເລີຍນີ້ເນາະ ບຶ້ນໆນີ້ທຸກຄົນເດ້. ທັງເປັດທັງໄກ່ ກຸ້ມແຊວໆ. ເອົາ ຄືກ່ອນນັ້ນຄືມີເຫັນເປັດນີ້ນະ? ຮະ? ເປັດເຮົາເຄາະເດ້ ເຮົາເຄາະ ຂັງໄວ້ ອັນນີ້ປ່ອຍມັນ. ປ່ອຍນີ້. ແມ່ນ ມັນປ່ອຍໄກ່ ຍັງສາມສີ່ໂຕນີ້ບໍ່ເປັດກະ? ຢ້ານເຂົາຫາກິນ. ໄປມັນປ່ອຍ ຫາກໍປ່ອຍມື້ນີ້ ປ່ອຍມື້ນີ້. ແມ່ນ ສີ່ໂຕນະເປັດ. ຫາບມາແຕ່ງມາເຮືອຈະແຕກ ເພິ່ນວ່າບໍ່ເມື່ອຍ. ມັນຮ້ອນນະ ມັນຮ້ອນ. ແມ່ນ ກໍຝົນຕົກລະມ່ວນບໍ່? ຄັນຝົນຕົກລະຄັກ ນີ້ນະ ນອນກອດຜູ້ບ່າວຄັກເນາະ. ແຕ່ບໍ່ໄດ້ເນາະ ຄັນໄດ້ຊິມັນກໍຄັກຫັ້ນແຫຼະ ຍັງບໍ່ໄດ້ນະ. ຝົນຕົກລິນ ຍັງຊິໄດ້ຄົນງາມປານນີ້. ໄປຊິເລີຍຊິໄດ້ ຈະຫຶງປານເລີຍຈັ່ງໄດ້ 2 ປີແລ້ວໂສດມານີ້ 2 ປີແລ້ວ ຍັງບໍ່ໄດ້ຢູ່ ເນາະ. ມັນຍັງບໍ່ຮອດ ມີຮອດມືມັນ. ເອົາໄດ້ໄວໆເດີ ພໍໄດ້ກອດຍາມໜາວ. ເຍາະເດີ ຊິໄດ້ກອດຍາມໜາວນີ້ເນາະ. ພໍໄດ້ໄວໆເດີ ພໍໄດ້ກອດຍາມໜາວນີ້ນະ. ໝູ່ເຈົ້າກໍບໍ່ເຮັດນີ້ເນາະ ກໍສັດແນວອື່ນເນາະ ສະບາຍເນາະ. ແມ່ນ ນີ້ແຫຼະ ມັນລຶງເລີຍເນາະ ລຶງແລ້ວ ມັນກໍໄດ້ໝູ່ນຳເປັດນຳໄກ່ ນີ້ລະພີ່ນ້ອງ. ສອງສາວນີ້ເຮັດທຸກຢ່າງເລີຍທຸກຄົນນີ້ ແມ່ພໍ່ນະບໍ່ໄດ້ຊູເຮັດຫຍັງເລີຍນະ ມາຖ້າແຕ່ກິນເຂົ້າຢ່າງດຽວ ສະບາຍ. ຄວາມຂະຫຍັນຂອງສາວຊົນນະບົດນີ້ລະພີ່ນ້ອງເອີຍ ຈົນຄ່ຳມາຕາມຕິດວິຖີຊີວິດສາວລາວສາວຜູ້ໄທເນາະ. ໃນຊົນນະບົດທີ່ຫ່າງໄກຊອກຫຼີກພີ່ນ້ອງເອີຍ ເພື່ອຊິໄດ້ເຂົ້າມາກໍມີແມ່ນງ່າຍ ເປັນອຸປະສັກຢ່າງໃຫຍ່ເນາະ ນັ້ນກໍຄືຂ້າມແມ່ນ້ຳເຊນ້ອຍ. ຕ້ອງໄດ້ຂ້າມ ຖ້າມີຂົວຈົມເນາະ ຫຼືວ່າສະພານ ຖ້າມີທຶນມີຮອນມາສ້າງນີ້ກະຄັກພີ່ນ້ອງເອີຍເນາະ ສະບາຍເນາະ. ຄັກພີ່ນ້ອງເອີຍ ຄັນມີຂົວອູ່ ຫຼືວ່າເຮັດຂົວຈົມ ມີທໍ່ທາງລຸ່ມນະ ແຕ່ວ່າງົບປະມານນີ້ຫຼາຍລ້ານພີ່ນ້ອງ 200-300 ລ້ານຈັ່ງຊິໄດ້. ໄດ້ດອກໄຟໂຊລາເຊວຕັ້ງໃສ່ໜ້າບ້ານນີ້ກໍສະບາຍເນາະ ເວລາກິນເຂົ້າຢູ່ລຸ່ມກັນເນາະ. ແມ່ນ ມີມືດຕື້ໆ ມີຈັກດອກໃນເຮືອນນະ? ສອງດອກ ສອງດອກເທົ່ານັ້ນ ດອກລຸ່ມກັບດອກເທິງຫະ. ແມ່ນ ບໍ່ຢາກໄດ້ຫຼາຍກໍຫັ້ນເລີຍບໍ່? ເອົາ ຢ້ານເສຍຄ່າໄຟແພງເດ້. ຢາກໄດ້ແຕ່ສອງດອກຫັ້ນນະ ແຕ່ສອງດອກ ຢ້ານບໍ່ໄດ້ເງິນເສຍຄ່າໄຟ ອັນດອກໄຟເດ້ພີ່ນ້ອງວ່າ. ທັກທາຍສະບາຍດີຍາມແລງໆນະທຸກຄົນນະ. EP ນີ້ກໍ ຫຼືວິດີໂອນີ້ກໍຍັງຢູ່ທີ່ບ້ານສາວດາວ ສາວດອນ ທີ່ເກົ່າທີ່ເຄີຍ ກ່ອນກັບເມືອຈັກໜ່ອຍນະ. ເຮົາກໍໄດ້ມາຊົມບັນຍາກາດຍາມແລງໆນະທຸກຄົນ. ມາແຕ່ງເລົ້າ ມາແຕ່ງໄຮ່ແລ້ວນີ້ເນາະ ແມ່ນບໍ່? ແມ່ນ ແຕ່ງໄຮ່. ມີຫຍັງອັນນັ້ນລູກ ເປັນຫຍັງ ມັນເປັນຫຍັງ? ລ້າງມື. ມີແນວຕິດບໍ່ ຫຼືວ່າ? ແມ່ນ ມາດ ແລ້ວກໍບໍ່ທັນໄດ້ອາບນ້ຳອາບໃນຢູ່ນີ້ທຸກຄົນເດີ. ນີ້ແຫຼະຂະມຸຂະມຸມຢູ່ກັບວຽກກັບງານ. ຊ່ວງນີ້ບໍ່ໄດ້ເຮັດເລົ້າໄຮ່ບໍ່ນ້ອງສາວ? ບໍ່. ໂອ້ ວ່າຢາກຊິມເບິ່ງ ຂາຍໝົດແລ້ວຕົວເກົ່າເນາະ. ຂາຍໝົດແລ້ວ. ນີ້ລະບັນຍາກາດສາວໆ ພີ່ນ້ອງມາເລີຍກະ ເຮັດແນວເລີນີ້ນະ ເຮັດຕຳ ຕຳໝາກແຕງ. ແມ່ນ. ສຸດຍອດເລີຍພີ່ນ້ອງ ຕຳໝາກແຕງເນາະ. ບັນຍາກາດຍາມແລງໆ ໄດ້ມາແລ້ວກໍຕຳກິນແລ້ວ. ແມ່ນ. ອາຫານຫຼັກກໍຄືຕຳໝາກແຕງ ລວກຜັກ. ພີ່ຊ່າງບັດໄກ່ກະດະກະດໍບໍ່ ມາປ້າ ເພື່ອຊິຮອດ. ພີ່ນ້ອງເອີຍ ລາວໄປເອົານີ້ແມ່ນງ່າຍ ໄດ້ໄປສຳຜັດຕົວຈິງແລ້ວມື້ກ່ອນນັ້ນ ປ້າເທີ ຍ່າງຈົນຂາລອຍທຸກຄົນເດີ. ເພື່ອຊິຮອດ ແມ່ນງ່າຍ. ປະມານ 4 ກິໂລນະ 3 ກິໂລເຄິ່ງ ຫຼື 4 ກິໂລ. ອ້າວ ມີຫຍັງຝົນຕົກເລີຍທຸກຄົນ ຝົນຕົກອີກແລ້ວ. ເນາະ ເພື່ອຊິຮອດກໍຜ່ານປ່າຜ່ານດົງ. ໄປ ສາວດາວ ພີ່ນ້ອງ ບັນຍາກາດສາວດາວຍາມແລງ ມາເຫັນຈະໆ ແລ້ວຖືວ່າສາວດາວກໍງາມໄປອີກແບບທຸກຄົນ. ສາວດອນກໍງາມໄປອີກແບບ ຈັກຊິເລືອກໃຜ. ມື້ກ່ອນເຂົາບໍ່ຮູ້ນ້ອງສາວ ມື້ກ່ອນເຂົາບໍ່ຮູ້ ບາດນີ້ເຂົາຊິຮູ້ນຳຊຸມອ້າຍນີ້ແຫຼະ. ມາບ້ານເຈົ້ານີ້ຈັກເປັນແນວເລີເນາະ ມີແຕ່ຝົນຕົກ ມາກໍຝົນຕົກ ເມືອກໍຝົນຕົກ ນີ້ຕົກອີກແລ້ວ. ອຸດົມສົມບູນອີ່ຫຼີເນາະ ອຸດົມສົມບູນອີ່ຫຼີອະລໍ. ຄັນຊຸມອ້າຍມາແລ້ວຊ້ຳເອົາຝົນມານຳ. ຫາກເຂົາດີໃຈຢູ່ດອກ ເພາະວ່າເຂົານັ້ນນະ ຫຍັງກໍເຂົາຜູ້ບໍ່ມີນ້ຳມັນໜ້າໂນ້ນນະເນາະ. ແມ່ນ. ພີ່ນ້ອງ ນີ້ລະບັນຍາກາດໃນຊົນນະບົດ ຕອນແລ້ງແນວນີ້ລະ ຊຸມເຈົ້າຕ້ອງໄດ້ເຮັດຢູ່ເຮັດກິນບໍ່? ແມ່ນ. ອີ່ພໍ່ອີ່ແມ່ບໍ່ໄດ້ເຮັດເລີຍບໍ່ນ້ອງສາວ? ເຮັດຢູ່ ເຮັດກໍສ່ວນຫຼາຍກັບຜູ້ນ້ອງ. ຄັນໄດ້ໄປຢູ່ເຮືອນໂພເດ້ຊະ ມີໄດ້ ເຮັດ ຈຳເປັນເຮັດເອງແຫຼະ. ຮະ? ພໍ່ແມ່ບອກຈຳເປັນເຮັດເອງແຫຼະ. ເອີ ເຮັດເລີຍເນາະ. ແມ່ນ. ພີ່ນ້ອງ ລາວເທິງພັດ ຜູ້ຍິງພັດເມືອເຮືອນໂພໝົດໄດ໋. ບໍ່ເມືອກໍໄດ້ບໍ່? ບໍ່ເມືອກໍໄດ້ ແຕ່ວ່າສ່ວນຫຼາຍນະເຫັນເມືອເຮືອນໂພໝົດ. ແຖວບ້ານຊື່ອ້າຍສະແລ້ວ ແຕ່ສອງຄົນເຂົ້າໃຈກັນ ຢູ່ເຊີກໍໄດ້ເດ້. ອັນນີ້ນະ ຄິດມາເຮືອນແລ້ວກໍ ເຮືອນໂພແລ້ວແຫຼະ. ຊິໄດ້ຫຍັງ? ຢາກໄດ້ຫຍັງເອົາເລີຍ ຢາກໄດ້ຫຍັງ? ລ້າງຕີນ. ພໍບໍ່? ນີ້ລະບັນຍາກາດທຸກຄົນເດ້. ໂອ້ ລ້າງໄວ້ໝົດຄູ່ໜ່ວຍເລີຍນີ້ນະ. ແມ່ນ ສະບາຍກິນເດ້. ເອີ ສະບາຍກິນ ເອົາໄວ້ຕູ້ບໍ່? ເອົາໄວ້ຕູ້ເຢັນບໍ່? ນີ້ແຫຼະພີ່ນ້ອງເອີຍ ຈົນຈະໝົດໝົດນີ້ເນາະ. ເຈົ້າໄປເອົານະ ເບິ່ງຊ່ວງນີ້ຈົນຈະໝົດໄຮ່ພຸ້ນແຫຼະ. ເປັນອີກ ມັນລ້າແລ້ວບໍ່ ຫຼືຍັງບໍ່? ມັນລ້າແລ້ວ. ແຕ່ເກົ່ານີ້ແຮງຫຼາຍກວ່ານີ້. ແມ່ນ ແຕ່ເກົ່ານະໝາກໃຫຍ່ແນວນີ້. ເຂົາເຈົ້າໄປເອົານຳບໍ່ ຊາວບ້ານນະ? ແມ່ນ ພີ່ນ້ອງເລີຍ. ຢ້ານວ່າເອົາມາແຕ່ລະເທື່ອລະຢາຍຄືມື້ກ່ອນມານະ ບໍ່ແມ່ນບໍ່? ຢາຍ ມາແລ້ວກໍຢາຍ. ແມ່ນນະ? ແມ່ນ. ຢາຍກັນໃນນັ້ນ. ຢາຍຜູ້ລະໜ່ວຍຜູ້ລະສອງ. ມາບໍ່ເຫັນສາວດອນ ສາວດອນໄປໃສນີ້? ສາວດອນຈັກໄປເທື່ອລະ. ລົງອາບນ້ຳບໍ່? ແມ່ນ. ໂອ້ຍ ເມື່ອຍ ແຕ່ໃກ້ຊິແລ້ວແລ້ວ ດຳໄຮ່ດຳນານະ. ຊິແລ້ວແລ້ວ ຍັງບ່ອນໜຶ່ງ. ຍັງທົ່ງໜຶ່ງອີກ. ແມ່ນ. ໂອ້ ຫຼາຍເນາະ ເລິກ. ບ່ອນທີສອງແລ້ວ ຍັງບ່ອນທີສາມ. ໜ້າທົ່ງໃຫຍ່ ພັນຫຼາຍທົ່ງ ນ້ອງເອີຍ ເຂີຍເພິ່ນຍັງບໍ່ໄດ້ຈັກເຂີຍ. ມັນແຮງໄກອີກ ບັດນີ້ທົ່ງທີສາມນະ. ໂອ້ຍ ສູ້ຊົນຊີວິດທຸກຄົນເອີຍ ເພື່ອຊິໄດ້ນີ້ນະ ມາແຕ່ງໄຮ່ທຸກຄົນ. ຍາມນີ້ກໍຍັງໄດ້ກິນມາແຕ່ງໄຮ່ເດ້ ບ້ານສາວດາວ ບ້ານນ້ອງດາວນີ້. ແຕ່ງກໍມີງາມເບີເລີ. ມັນບໍ່ງາມນຳແດດຮັດຊ່ວງໜຶ່ງອະເນາະ. ແມ່ນ ຄັນມີແດດເຊີງາມ. ຊຸມເຈົ້າກໍເຄີຍບໍ່ໄປເຊີມອງ ຄືເຫັນມອງຫ້ອຍຢູ່ນີ້? ເຊີມອງບໍ່? ມີເປັນເຊີເດ້. ແລ້ວບໍ່ເປັນເນາະ. ແມ່ນ. ເຊີແຖວເລີ ແຖວເຊນີ້. ເຊີແຖວເຊ. ນ້ຳສັດແຫ້ງກໍໄດ້ບໍ່? ຈັກແຫຼະ ບໍ່ເຄີຍເຊີ. ຍາມເລີຊະເຂົາເຊີນະ? ຍາມເດືອນເທົ່າໃດ 11 ເດືອນ 2 ເດືອນນີ້ກໍເຄີຍຢູ່. ນ້ຳມັນຈະລົງເນາະ ຍາມນັ້ນເນາະ. ຍາມນີ້ເຊີເບັດແລ້ວເນາະ. ແມ່ນ ເຊີເບັດ. ນ້ຳຂຶ້ນນ້ຳລົງ ພີ່ນ້ອງເອີຍ ບັນດາສາວໆ ເຂົາເຈົ້າເຮັດຢູ່ເຮັດກິນແລ້ວ ຄ່ຳມາແລ້ວເນາະ. ໂດຍ. ໄດ້ຫຍັງລະ? ຮະ? ຮະ? ເອໂລ. ອີຫຍັງລະເຍີະອີຫຍັງ? ຈະໄດ້ກະປູ. ກະປູ. ເອີ ເຈົ້ານາຍຈີ້ກະປູໃຫ້ຫຼານ ໄດ້ກະປູໂຕໜຶ່ງມາເດ້. ມັນໄປແລ້ວບໍ່ລະ? ເບິ່ງດູ. ຍັງກໍເຍີະກະປູ. ຍັງບໍ່? ເຍີະປູບໍ່ນະ? ເຍີະກະປູ. ໃຫ້ແຕ່ຂ້ອຍຈັບໄດ້ເນາະ ຈະບໍ່ໄດ້ກິນຊ້ຳ. ຢູ່ໃນເທິງໄປຢ້ານໄປຫຍັງ ໂດດປັບໂລດແຫຼະ. ໄປຂ່າວຂຶ້ນບົວລະພານະ ຊຸມອ້າຍໄປເຫັນກົບ ແລ້ວກໍເອົາແສງອັນນັ້ນແຫຼະ ຍັງບໍ່ໄດ້ເອົາໂຄມໄປເດ້ ເອົາແສງລົດຈັກຍິງ ແລ້ວກໍເຫັນແລ້ວເນາະ ກໍໂດດເຊີແຮງ ໄດ້ເຊີໄດ໋. ຫຼາຍເນາະແຖວນັ້ນ. ບັດແລ້ວກໍບໍ່ໄດ້ກິນຊ້ຳ ເອົາໄວ້ໃຫ້ນ້ອງສາວຢູ່ບ້ານຫ້ວຍແຮດນີ້ແຫຼະ ບ້ານວັງພາງແຫຼະ ສຸກສາລານະ. ໂອ້ ເປັນຕາກະບາບແລ້ວໄດ້ ແຕ່ຕົນແລ້ວຢູ່ຜູ້ດຽວ. ສາວແພດແມ່ນບໍ່? ເອີ ຢູ່ຜູ້ດຽວ. ແມ່ນ ນ້ອງເບິ່ງຄລິບລາວຢູ່ເດ້ ນ້ອງກໍ ເປັນຕາອີ່ຕົນລາວ. ແມ່ນ ໂອ້ ສູ້ຊົນຂະໜາດ ຢາກໄດ້ເປັນລັດຖະກອນ. ແມ່ນ ຄັນຄືອ້າຍນີ້ບໍ່ໄຫວ ອອກແຕ່ເຫິງນະ. ຕອນຮຽນກໍລຳບາກ ແລ້ວໄປເຮັດວຽກແຮ່ງລຳບາກ ທາງຍາກຊ້ຳ ນະ ທຸກຄົນ ຜັກນະ ເຕັມ ຜັກກໍໄດ້. ໝາກສາລີກໍມັນເປັນມະຍ່ອມມະແຍ່ມແມ່ນບໍ່? ແມ່ນ ມັນແດດ. ໄປໃສ ໄປແລ້ວໃດ໋? ໄດ້ໄປ ເຮັດກິນຈັ່ງຢູ່ໃນນະ. ບໍ່ໄດ້ເຮັດກິນ ເລາະຜັກບໍ່? ເອີ ເລາະຜັກເຂົ້າທ່າຢູ່ໃດ໋. ເລາະຜັກ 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 ຊິເລາະຜັກ. ອັນນີ້ບໍ່ ແນວມາແຕງນະ ປ້າ ທຸກຄົນ ແນວມາແຕງໄວ້ປຸ ໂອ້ ອັນນີ້ມັນເປັນມາແຕງກວາ ນີ້ມາແຕງເງິນ ມາແຕງຈິງ. ໂອ້ ຕະເຊີຄາເລີຍທຸກຄົນເດີ. ໂອ້ ຜັກຜາລາວຈະພໍຍັງທົນນະທຸກຄົນ ລາວຍ່າງໄວ້ພີ້ນະເພ. ຜັກຜານີ້ ທຸກຢ່າງຂອງບູຮານມີໝົດທຸກຄົນ ເກັບໄວ້ຢູ່ໃນຂີ້ເຕົາໄຜ່ນີ້. ມາເກັບເທື່ອລະອີ່ແມ່. ໂອ້ ມີຮອດໃນມາເດີຍນະທຸກຄົນນະນີ້ ໃນຜັກຫອມປ້ອມນີ້. ນີ້ແຫຼະ ແນວຢູ່ແນວກິນຂອງສາວໆທຸກຄົນເນາະ ຫຼັງຈາກຄ່ຳມາແລ້ວ ເອົາຜັກມີຊີຊອມມາ ຜັກອັນນີ້ກໍຜັກຍອດມະອຶທຸກຄົນເນາະ. ສາວດາວສອນເຊັ່ນເກົ່າເຊັ່ນເຄີຍ ຜູ້ນ້ອງສາວຫັ້ນລົງໄປຫານ້ຳໃນນະ ເປັນດຽວບາງເທື່ອກໍນ້ອງສາວບໍ່ເຮັດນະ. ແມ່ນ. ຜູ້ເລີວ່າງແລ້ວຜູ້ນັ້ນເຮັດ. ແມ່ນ. ມີເຄີຍນິ່ງກັນຈັກເທື່ອບໍ່? ມີເຄີຍ. ໃຜຈະລຸກໜຶ້ງເຂົ້າມື້ເຊົ້າ? ໜຶ້ງເຂົ້າກັບບາງເທື່ອກັບແມ່ຮູ້ເມີກັບເປັນດຽວ ຊ່ວຍກໍຊ່ວຍ ຫຼືວ່າອີ່ແມ່ບໍ່? ບາງເທື່ອກໍທຸນ້ອງໄມ່ຢູ່ກັບອີ່ແມ່. ທານະຈຸລາແລ້ວເນາະ. ແມ່ນ. ໂອ້ ຈົບຫຼາຍໆ ພີ່ນ້ອງເອີຍເນາະ. ນີ້ນະສາວລາວໃນຊົນນະບົດ ເຮັດທຸກຢ່າງເລີຍ. ທຸກຢ່າງ. ແຕ່ກໍຍັງມີລອດ ຍັງມີລອດ ຍັງມີເພື່ອເຫັນ ມັນກໍຍັງມີເພື່ອເອົານີ້ ເລິກໆ ພີ່ນ້ອງເອີຍ. ເກີດມາແຕ່ນ້ອຍໄດ້ຕຳເຂົ້າແຕ່ລະເຊົ້ານະ. ແຕ່ກີ້ໃດ໋. ແມ່ນ. ຍັງທັນຢູ່ ເຈົ້າກໍຕຳເຂົ້ານະ? ທັນ. ປໍ ມືຈົນດ້ານມາແລ້ວເນາະ ຢ່າມາແລ້ວບໍ່ດຽວນີ້ນະ? ຢ່າແລ້ວ. ມືບໍ່ໄດ້ດ້ານບໍ່ນະ? ບໍ່. ຮະ? ຕຳເຂົ້າແລ້ວກະຮອດໂມງໄປໂຮງຮຽນ ແລ້ວກະໄປໂຮງຮຽນນຳໝູ່. ສະແດງລຸກແຕ່ເຊົ້າໆພຸ້ນຕຳເຂົ້ານະ. ແມ່ນ ແຕ່ 5 ໂມງ 4 ໂມງ. ໂອ້ ພີ່ນ້ອງເອີຍເນາະ ສູ້ຊີວິດຂະໜາດ. ແມ່ນ ນ້ອງດາວນີ້ພີ່ນ້ອງ ເປັນເອີຍໝູ່ຊ້ຳນະ. ເປັນເອີຍໝູ່ຊ້ຳ. ແກ່ໝົດ ເຈ້ນ້ອງໄປໄຮ່ໄປນາແລ້ວເນາະ. ໂອ້ຍ ສຸດຍອດເລີຍ. ນ້ອງດອນທັນບໍ່? ນ້ອງດອນບໍ່? ເອີ ທັນເຈ້ບໍ່? ນ້ອງດອນນະ ໄມ່ໄດ້ຈື່ມັນເລີຍ ແຕ່ນ້ອງດົມນະເລັງກັບມືເລີຍ. ນັ້ນແຫຼະ ຄົນໄທຊື່ ເຮັດປີຊານະຊາວດອນ ຈີ່ກະປູເຮີອາເລັກນະ. ຈີ່ກະປູເຮີລູກຊາຍ ຫາກອາບນ້ຳແລ້ວແຫຼະນ້ອງສາວເລີຍພີ່ນ້ອງ. ມີລູກມີເຕົ້ານີ້ ເຈົ້າຜູ້ມີກໍສະບາຍໄປໜຶ່ງເນາະ. ໄມ່ໄດ້ສະບາຍນະ. ຮະ? ແລ້ວໄມ່ໄດ້ ສຸດທ້າຍແລ້ວໄມ່ໄດ້ເຊີແມ່ແລ້ວນະ. ມີແຕ່ເຈົ້າ. ແມ່ນ ປາດາວ ໂລະມີເພິ່ນກະອີ່ແມ່ເຮັດເຮີແດ່ ແມ່ເພິ່ນມີເຮັດບັດນີ້. ບາງເທື່ອກະ ມີແຕ່ເຈົ້າທັງໝົດ. ເຮັດຊື່ໆ ປາດາວເຮັດເຮີແດ່ ອາເລັກ. ໂອ້ຍເນາະ ນີ້ແຫຼະ ມີຂໍແດ່ນຳແມ່ນະ ເຍາະມີກະມາຂໍນຳປາດາວພີ້. ປາດາວ ຂໍແດ່. ເອົາໄປແພງຫຼານເນາະ. ແມ່ນ ແຖມດຽວກັບລູກ ແບບແນວກິນເພິ່ນເລີຍ ແມ່ແມ່ນເຮັດນະ ມັນມີກິນແບບປາເພິ່ນເລີຍ ມັກກິນແບບຜັກເພິ່ນເລີຍ ຜັກເນົ່າ. ນ້ອງກໍແບບມັກກິນອາຫານແນວນີ້. ແມ່ນ ນີ້ແຫຼະພີ່ນ້ອງ ສອງນ້ອງສາວອາໄສເພິ່ງພາເຊິ່ງກັນແລະກັນນະ ຢູ່ເຮືອນດຽວ ຊ່ອຍເຫຼືອດຽວ ຈົນມາຢູ່ພາກ ພັດພາກຈາກກັນພຸ້ນແຫຼະເນາະ. ແມ່ນ. ພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງ ແນວກິນມື້ແລງຂອງນ້ອງດາວ ນັ້ນກໍຄືໂລະຍອດມະອຶ ຍອດມະອຶເນາະ ພີ່ນ້ອງເນາະ ອາຫານບ້ານໆ. ເບິ່ງ ລາວເຮັດພີເລີຢູ່ໃນນີ້ນະ ເຮັດຫຍັງນີ້ນະ ໂຄມະຂີດ ປະໂທ້ ສະໝັກແລ້ວເຂົ້າມາກະ ໃຊ່ນີ້ນະ ໂຄຈະເຮັດຫຍັງນີ້ນະ? ຊຸບໜໍ່ໄມ້. ເອີ ຈະຊຸບໜໍ່ໄມ້ ຊຸບອາບັງ ຊຸບອາບັງ. ເອີ ໄດ້ແນວກິນແຊບແລ້ວໜໍ່ໄມ້ເນາະ. ເຊົ້າໜໍ່ໄມ້ ທ່ຽງໜໍ່ໄມ້ ແລງໜໍ່ໄມ້ ເຊົ້າໜໍ່ໄມ້ ແລງໜໍ່ໄມ້ ທ່ຽງໜໍ່ໄມ້. ແລ້ວລະອາບນ້ຳນະ? ແລ້ວແລ້ວ. ຈີ່ກະປູເຮືອນລູກຊາຍໝົດນະ. ແມ່ນ. ນີ້ແຫຼະພີ່ນ້ອງ ແມ່ລ້ຽງດ່ຽວສູ້ຊີວິດຂະໜາດລາວກໍໄດ້ ແຕ່ວ່າເອີຍລາວສູ້ນຳ ບາງເທື່ອກໍໄດ້ ເປັນຫຼັກໆ. ແນວນັ້ນ ສ່ຳພໍຜູ້ໜຶ່ງເອີຍ. ເຈົ້າກໍໂຊກດີຂະໜາດເນາະ. ຄັນມີຜົວຄືເຂົາໃຄແນ່ເນາະ. ມີຜົວຄືເຂົາໜ້າຈະສະບາຍ ແຮງຍາກ ຫາກິນຫາຢູ່ເພື່ອລູກ. ນີ້ເຊີ ພີ່ນ້ອງເອີຍ ນີ້ແຫຼະໂຄມຄິດນີ້ ຄັນຖືອາຍມັນພໍແຮງເນາະນ້ອງສາວ. ແຕ່ວ່າມາຄິດທຳມະຊາດມັນຈະ ໜ້າຈະມີສະໝັກ. ແນວນັ້ນ ອັນທີ່ເຈົ້າປູກເອງບໍ່ນີ້? ປູກໃນເຊີເລີຄືບໍ່ເຫັນໃຊ່ໄໝນີ້? ຢູ່ນາ ຢູ່ນາ ຢູ່ນາໜຶ່ງອີກຕ່າງຫາກອີກ. ນານີ້ ນາຈຸອາຍມີໄປຮອດດອກ. ໄປຍັງບໍ່ຮອດຢູ່ນີ້ນະ. ປາດໂທ້ ໄກໃຫ້ພໍແຮງເລີຍ ຍັງບໍ່ໄດ້ໄປດອກ. ຄັນໄດ້ໂອກາດເນາະ ໄປ ໄດ້ໂອກາດ ຫາໂອກາດເດີ ໄປເບິ່ງນາຕົວນັ້ນອີກ. ພີ່ນ້ອງເອີຍເນາະ ກະເລິກ ມີແຕ່ແນວກາທັງໝົດອ້ອມແຖວນັ້ນ ກິດຕະໄພນີ້ນະ ທັງນັ້ນກະອັນມາໂທຮາວນະ ປູກບໍ່ໝົດບໍ່ ມາໂທຮາວນ້ອງສາວ? ແມ່ນ ປູກມີໝົດ. ຄືບໍ່ເບິ່ງຫຼາຍໆຊະ ອັນຈະໄດ້ກັບຜູ້ແດງນະ ມາຈີ້ລູກຂ້ອຍ. ອັນນີ້ບໍ່? ປະໃສ່ປະນີ້ກໍໄດ້ບໍ່ນີ້? ປູນີ້ແຫຼະ ອະໄລ. ມັກຂະໜາດກະປູນະ ລູກຊາຍເຈົ້ານະ ບໍ່? ເປັນສ່ວນຫຼາຍກໍປົ່ນເທົ່າລາວ ແນວນັ້ນ. ແບບກິນມີເຈົ້າແຈ່ວ ລາວມີຄ່ອຍກິນ. ປົ່ນເດີເພີ ປົ່ນເທົ່າລາວຫັ້ນແຫຼະ ອາເລັກຫັ້ນແຫຼະ ເຈົ້າແຈ່ວ ເຈົ້າເພີ ລາວມັກກິນເຜັດໆ ແນວນັ້ນ. ນັ້ນກະປູພີ່ນ້ອງ. ກະປູໂຕບັກໃຫຍ່ ກ້າມກໍໂຄ້ງຂະໜາດເນາະ ໂຕແມ່ກໍກ້າມໂຄ້ງ ຖືວ່າມັນປ້ອງກັນສັດຕູດີ. ບັດຄົນບັດປ້ອງກັນບໍ່ໄດ້ ກັບຊະລຽບຮ້ອຍ. ມັນຄົບທຸກຄົນເອີຍ. ເອົາຕຳຢູ່ເນາະບໍ່ນ້ອງສາວ? ຕຳຢູ່ເນາະ. ນີ້ແຫຼະທຸກຄົນ ນ້ອງສາວຊິຕຳແຈ່ວນະ ຕຳແຈ່ວກິນກັບເດີ ຊຸບໜໍ່ໄມ້ເນາະ. ຖາມແລ້ວຖາມອີກ ຫຼົງໆລືມໆ ມືກ້ອງກັນທຸກຄົນ ມືນັກສຳພາດກະ ໂອ້ຍ ຫຼົງຕະຫຼອດນະ ຫຼົງແລ້ວຫຼົງອີກ ຫຼົງເລື້ອຍໆ. ບໍ່ສະໝັກມາຄິດເຈົ້າເນາະ ສະບາຍ. ເຈົ້າໂຄຊື່ຫຍັງ ເຈົ້າບໍ່ສະໝັກນີ້ບໍ່? ໂຄລະຫຼານີ້ແຫຼະ. ງົງຄືກັນເນາະ. ມີຂອງເດ້. ຮະ? ມີຂອງ ມີຂອງ ມີຂອງດີເຊີ ກໍເລີຍບໍ່ນັ້ນເນາະ ມີຂອງດີເຊີເດ້. ໂຄລະຫຼານີ້ແຫຼະ ມາຄິດອັນນີ້ມັນມີສະໝັກ. ຖືວ່າແປກທີ່ສຸດ ມາຄິດບໍ່ສະໝັກນີ້. ແມ່ນ. ແປກບໍ່? ເອົາເຊີກະປຸກໄວ້ນຳບໍ່ນ້ອງສາວ? ໝໍ້ຄາງລຸ້ນເກົ່າແລ້ວໄດ໋ນີ້ເນາະ. ແມ່ນ. ໂອ້ ສອງຂ້າງທຸກຄົນເອີຍ ບັດເວລາປົງຄວາມປັບ. ຊອຍຜັກກ່ອນ. ບາດນີ້ລາວຊິຊອຍຜັກນະ ຜັກຫອມໄວ້ຊຸບຜັກ ຈະມີຜັກແພ້ວພີ່ນ້ອງ ຜັກໂບ ຜັກແປ້ນ ຜັກແປ້ນເນາະ ຜັກຫອມເປ. ຊິລະມີດເດີດາວ. ມີດຈ້າ ມີດ ມີມີດບໍ່ ເຫັນບໍ່? ມືໄວ້ ເອົາໄວ້ຊິເລີບາດນີ້ ມີດສະຫຼຸສະຫຼານີ້ແຖວນີ້ເດ້ ໄດ້ມັນບໍ່ນີ້? ແມ່ນລະ ເນີ່ຍ ມັນກ່ອນທຸກຄົນ ໂຕເລີມັນສະອາດ ມັນງາມເລີຍນະ ຈັກຊາປະຊາດແລ້ວເນາະ. ລ້າງເອົາ. ບໍ່ ງາມຢູ່ນະ ເຫັນເລີ່ມຍ່ອງໆ ສະແດງມັນໃຊ້ງານດຸ. ໂອ້ ມັນໃຊ້ງານດຸ. ເອົາຖ້ວຍໃຫ້ນ້ອງແດ່. ຖ້ວຍບໍ່? ໃສ່ຢູ່ນັ້ນຍັງໂດນ. ຂອບໃຈ. ໃສ່ກະຢ່າດອກທຸກຄົນ ໃຫ້ຄົນງາມໃສ່ເຫັນເລີຍກະໄດ້. ເອົາໃສ່ໂລດໄດ໋. ງົງຕາຍຄືກັນ ຊຸມາຍກະງາມ ເຈົ້າເຂົາຍັງປະໄດ້ເສີຍ. ໂອ້ຍ ເປັນຕາງຶດພຸ້ນແຫຼະ. ສາເຫດຂີ້ຄ້ານລະມາເຂົາຈັ່ງປະ. ເອົ້າ ຂີ້ຄ້ານຍັງມາເບິ່ງນີ້ຈົນບໍ່ໄດ້ຢູ່ບໍ່ໄດ້ເຊົາເລີຍນ້ອງສາວ. ອ້າວ ສຳລັບເຂົາເດ້. ແນວນັ້ນ. ແມ່ນ. ເນາະ ງາມເກີນໂພດ ຢ້ານບໍ່ສົມກັບເຂົາບໍ່ຈັກ. ສາເຫດຂີ້ຄ້ານນີ້ແຫຼະເຂົາຈຶ່ງປະ. ໃຫ້ FC ທຸກຄົນເນາະ ຊ່ວງນີ້ກໍປະກາດຕາມຫາພໍ່ອາເລັກ ບໍ່ແມ່ນອື່ນດອກ ມາຊ່ວຍກັນເລງວ່າຊັ້ນ. ລາວເລງຊິບໍ່ໄຫວເດ້ເພິ່ນວ່າ. ນ້ອງວ່າໜ້າຈະສາເຫດໄດ້ລູກແລ້ວ ຈະມີຜູ້ເອົານະ. ໂອ້ຍ ເປັນແນວເລີ ນ້ອງດາວເດ້ ຊິຍັງຂີ່ໄດ້ ຍັງບໍ່ທັນຮອດ ສາຍແໜ້ນກຳລັງປົງ. ນ້ອງຍັງບໍ່ໄດ້ເລີຍ. ເຂົາເລີະຍະແຫຼະ ເຂົາມາກໍບົນລະຫວ່າງເອື້ອຍກັບນ້ອງນີ້ທຸກຄົນເດີ. ງາມໝົດທັງສອງເນາະ. ຊ້າງເຜືອກໃນຊົນນະບົດ ຜູ້ເລີະມາເຫັນແລ້ວ ໂອ້ ໂຊກດີຂະໜາດພີ່ນ້ອງ. ເຮົາກໍໂຊກດີຂະໜາດໄດ້ມາຖ່າຍທອດວິຖີຊີວິດ ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ໃນນີ້ແຫຼະ. ບາງເທື່ອກໍມາໃຫ້ກຳລັງໃຈເຂົາເຈົ້ານະ ຊື້ຫັ້ນຊື້ນີ້ມາຕ້ອນ ບາງຄັ້ງກໍບໍ່ມີກໍບໍ່ໄດ້ຕ້ອນທຸກຄົນເດ້. ຫົນທາງກໍລຳບາກເພື່ອຊິໄດ້ເຂົ້າມາຮອດ. ຊ້າງກອດງ່າຫີນ ກິນຜັກກິນຫຍ້າ ບໍ່ໄດ້ກິນອາຫານເລີຍເດ້ ແຕ່ລະມື້ນະ ກິນແບບນີ້ແຫຼະ. ຊີ້ນນີ້ບໍ່ໄດ້ສູ້ກິນເລີຍບໍ່? ບໍ່. ປ້າ ທຸກຄົນ ຂະໜາດໄກ່ເນາະ ຍັງບໍ່ໄດ້ຫາກິນ ດຳນານະ ຫາໄກ່ໂຕໜຶ່ງ ເພື່ອຊິໄດ້ໄປເມືອງພໍແຮງເນາະ. ຊຸມອ້າຍນະຢູ່ໃນເມືອງມານະ ຈັກຊິຊື້ມາແນວໃດ ວ່າເຖິງງົບປະມານເດ້ທຸກຄົນເດ້. ການໃຊ້ຈ່າຍກໍຫຼາຍເດ້ ເຮົາກໍໄດ້ເພື່ອຊິມາຮອດເນາະ ວ່າເດີນທາງມາໄກເພື່ອຈະໄດ້ຖ່າຍທອດ. ເພື່ອຊິລົງເມືອງ ນີ້ກໍບ່າຍໂມງພຸ້ນແຫຼະນີ້ ເພື່ອກັບມາຮອດນະທຸກຄົນເດ້. ກັບມາຮອດທີ່ພັກຊື່ໆໄດ໋. ຄັນເມືອບ້ານນີ້ເຮັດແນວເລີກກໍເມືອບໍ່ໄດ້ແລ້ວມື້ນີ້ທຸກຄົນເດ້. ເພື່ອຢາກມາຖ່າຍທອດວິຖີຊີວິດຊາວລາວ ຊາວຜູ້ໄທໃນຊົນນະບົດ. ອ້າວ ນີ້ພີ່ນ້ອງ ຫຼັງຈາກຊອຍແລ້ວແລ້ວນະເນາະ ລາວກໍລ້າງໄວ້ຢ່າງດີ ຊອຍແລ້ວກໍໄດ້. ພໍຊ້າງເຜືອກງາມຍາມແລງ ມືດຈັ່ງເຫັນທຸກຄົນເດ້. ໃກ້ຊິແຈ້ງພໍຜ້າຫົ່ມນຸ່ມ. ນີ້ແຫຼະພີ່ນ້ອງ ກຳລັງຊິໂລະຜັກຢູ່. ຍາມຄ່ຳຍາມແລງ ສອງສາວນີ້ກໍແຕ່ງຢູ່ຄົວກິນ ຍາດກັນເຮັດ ຍາດກັນຫາບ ຍາດກັນດຶງມານະກໍໄດ້. ທຸກແລ້ວບໍ່ຂອງອາເລັກເພິ່ນນະ? ໂອ້ຍ ນີ້ລະວິຖີຍາມແລງ ກັບປູແດງທຸກຄົນ ຈີ່ຈົນໄໝ້. ໂອ້ ພໍໄດ້ກິນເນາະ ແຖວບ້ານເຈົ້າກັບປູແດງນີ້ເນາະ. ແມ່ນ ພໍໄດ້ກິນ. ບ້ານອ້າຍໂຕ 5,000 ກີບພຸ້ນເດ້ນະ. ບ້ານນ້ອງລະຫົກໂຕ 5,000. ຫົກໂຕ 5,000. ແມ່ນ. ຍາມໃດເຂົາໄປຂຸດນະ? ຍາມອັນນັ້ນ ຍາມມັນອັນນັ້ນມີໄຂ່ນະ ເຂົາໄປຂຸດນະ. ຍາມມັນມີໄຂ່. ແມ່ນ. ຍາມມັນມີໄຂ່ ຫຼື ຍາມມັນມີໄຂ່? ແມ່ນ ຍາມມັນມີໄຂ່. ຍາມເດືອນ 12 ເດືອນ 1 ມັນແຊບ. ແມ່ນ ນ້ອງສາວເລີຍ. ຍາມນັ້ນບໍ່? ແມ່ນ. ເຂົາຂຸດແລ້ວເອົາໄປຂາຍຢູ່ເຊີ? ເອົາໄປຂາຍບ້ານປາກພັງເນົາ ບ້ານນາສະເລາະເດ້ ເຂົາຊື້ ເຂົາເຮັດບຸນເດ້. ອັນນັ້ນ. ແມ່ນ. ຊຸມນ້ອງລະໄປຂຸດ? ໄມ່ໄດ້ເຄີຍໄປເດ້. ໄມ່ໄດ້ເຄີຍໄປ. ແມ່ນ ມີແຕ່ຂຸດແບບກິນ ເອົາຝາກໄວ້ໃຫ້ພີ່ນ້ອງ. ຫວີເຈົ້າເດ້ ເອົາມາຫວີລະນີ້ໃຊ່? ນີ້ເຫັນຊຳມີບໍ່ຫວີ? ຫວີ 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 ບໍ່ມີຊ້ຳພີ່ນ້ອງເອີຍ. ຫວີຂອງແທ້. ຫວີຂອງແທ້ ເຈ້ຫວີຜາໝໍເນາະ. ນີ້ແຫຼະບັນຍາກາດພີ່ນ້ອງ ວຶ້ນ ໂຊກດີ ໂຊກດີ ມີແຕ່ໂຊກດີນີ້ກໍໝົດມື້ກໍມີລູກໄຟນີ້ກໍ ຂະໜາດໄຟຝົນບໍ່ໄດ້ຫ້ຳເນາະ. ແມ່ນ. ອັນພື້ນຝົນບໍ່ໄດ້ຫ້ຳ. ອໍ ເຕີ ຊ່ຳເຂົ້າເຕົາອົບບາດນີ້ພີ່ນ້ອງເອີຍ. ຮ້ອນກຶບ. ລ້າງຜັກຊິໂລນຳບໍ່ນ້ອງສາວ? ສຸດຍອດເນາະ ຜັກເນາະ. ແມ່ນບໍ່? ຜັກປອດສານພິດອັນນີ້ ວ່າສຸດຍອດຜັກນີ້. ແມ່ນ. ແນວມັນສຸດເລີຍເດ້. ນີ້ແຫຼະບັນຍາກາດພີ່ນ້ອງເອີຍ ສາວໂສດໃນຊົນນະບົດ ເຮັດຢູ່ເຮັດກິນສູ່ອີ່ພໍ່ອີ່ແມ່ຍາມແລງໆແບບນີ້ນະ ເນາະ. ຕ້ອງໄດ້ເຮັດຕະຫຼອດ ເມື່ອຍມາແຕ່ດຳໄຮ່ດຳນາເລີຍ. ຍາມນີ້ກໍຍັງຍາມນາຢູ່ ຍັງອີກທົ່ງໜຶ່ງ ຜູ້ເລີຢາກມານະ ສະໝັກເປັນລູກເຂີຍ ຫຼືວ່າຢາກມາຊ່ອຍມາໂລດທຸກຄົນເດີ ເນາະ. ໄດ້ກິນເຂົ້າຕົ້ມໄກ່ພຸ້ນແຫຼະເນາະ. ໄດ້ກິນເຂົ້າຕົ້ມໄກ່ ຄັນມີຜູ້ມາຊ່ອຍ. ສາວຊົນນະບົດທັງຈົບທັງງາມ ຊ້າງເຜືອກໃນປ່າເລິກ ພີ່ນ້ອງເອີຍ. ຖ້າວ່າໄປປະກວດນາງງາມກໍໄດ້ທີສອງໄປເລີຍ ບໍ່ໄດ້ທີໜຶ່ງກະນ້ອງສາວດອນ ນ້ອງສາວດາວນີ້ທຸກຄົນ. ປາປານນັ້ນພຸ້ນນະ. ໂອ້ຍ ຄວາມງາມຫາຊິເລີໄດ້ ແຕ່ເຮົາຢູ່ໄກກໍຈຶ່ງໄດ້ດົນມາໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ພີ່ນ້ອງເນາະ. ລຳບາກຊ່ຳເລີກໍໄດ້ສູ້. ກັບເມືອກໍບໍ່ແມ່ນງ່າຍ ເພື່ອຊິໄດ້ຂ້າມບັກນີ້ກໍທຸກຄົນເດີ. ມື້ນີ້ເພິ່ນໄດ້ຄິວ ເພິ່ນຊິໄປສົ່ງອີກ ຄິວເພິ່ນຢູ່ເຄີເດ້. ມື້ນີ້ໜ້າຊິໄດ້ ເພາະວ່າລາວເດິກຊ່ຳເລີກໍເອີ້ນເອົາເດ້ ບໍ່ຢ້ານວ່າ ລາວບອກວ່າ ຄັນຫາຊຸມເຈົ້າແລ້ວໄປຫາບໍ່ໄດ້ ແລ້ວກໍຈຳເປັນໄດ້ຊຸມເຈົ້າຄືເກົ່າແຫຼະ. ນ້ອງສາວ ໄດ້ລະຕິ ມັນຊິຫັດປານນັ້ນບໍ່? ລ້າງຫຼາຍເປັນພະຍາດເດ້. ຫັດໆ ໜ້ອຍໜຶ່ງພໍໄດ້ກິນ. ຍຳຂີ້ດິນໄດ້ບໍ່? ເອີ ດີເຂົ້າລາບບໍ່ມາກໍໄດ້ ລ້າງ. ນີ້ເດີພີ່ນ້ອງເອີຍ ຜູ້ເລີເດ້ຊິໂຊກດີພີ່ນ້ອງ ໄດ້ສາວດອນໄປເປັນຄູ່ຄອງ. ໄດ້ຢູ່ບໍ່ ຜູ້ໂຊກດີ ໄດ້ຢູ່ບໍ່ ຜູ້ໃຫຍ່ນີ້? ໂລະຜັກໂລະຫຍ້າ ຜັກໝີ່ຊີຊອມພີ່ນ້ອງເອີຍ. ບໍ່ ເຮັດອັນເລີ ຊິປ້ອນອາເລັກນະ ກະປູແດງນະ. ຈັກໜ້ອຍພຸ້ນບໍ່? ຈັກໜ້ອຍ ກິນເຂົ້າພຸ້ນ. ເອີ ເຍອະເຂົ້າແລ້ວເນາະ ເດັກນ້ອຍເນາະ. ນີ້ແຫຼະພີ່ນ້ອງ ບັນຍາກາດຊົນນະບົດ ກິນແລ້ວກໍກິນໄປເນາະ ຊຸມເຈົ້ານີ້ສະບາຍເນາະ. ບໍ່ໄດ້ຊຸບກິນອາຫານ ມາມື້ນີ້ແຫຼະທຸກຄົນ ບໍ່ເຫັນເຂົາເຈົ້າກິນໜໍ່ໄມ້ ປົກກະຕິເຈີແຕ່ໜໍ່ໄມ້. ໂອ້ຍ ເຈີອີກມື້ນີ້ກະ ມີໜໍ່ໄມ້ຕົ້ມບໍ່? ຊຸບໜໍ່ໄມ້ມື້ນີ້ ຊຸບໜໍ່ໄມ້. ໂອ້ ສຸດຍອດ ອາຫານບ້ານປ່າທຸກຄົນ ອາຫານບ້ານປ່າໃນຊົນນະບົດ. ນີ້ແຫຼະບັນຍາກາດທຸກຄົນເອີຍ. ຄ່ຳແລງມາກໍເຮັດຢູ່ເຮັດກິນ ວິຖີບ້ານໆ. ອາເລັກ ກະປູສຸກແລ້ວເດ້ອາເລັກ ກິນເລີຍບໍ່? ຮະ? ບັດນີ້ສຸກແລ້ວເນາະ. ເອົາກະປູຢູ່ທາງຫັ້ນເດ້ ມັນອອກຝົນຕົກ. ນີ້ແຫຼະວິຖີຊີວິດເຂົາເຈົ້າຢູ່ແບບລຽບງ່າຍພີ່ນ້ອງ ສະບາຍໆເນາະ ກິນຫຍັງກໍກິນໄປ ມີຫຍັງກໍກິນໄປ. ຜັກນີ້ກໍປອດສານພິດ ປອດສານເຄມີຕ່າງໆ ເອົາມາແຕ່ໄຮ່ແຕ່ສວນ ຈາກຫົວໄຮ່ປາຍໜ້າ ຖາງ ພໍ່ເຈົ້າບໍ່ຖາງນະ? ແມ່ນ. ຊຸມເຈົ້າຕອນນັ້ນຍັງໄປເຮັດງານເນາະ. ເຮັດວຽກຢູ່ເວງ. ສະແດງວ່າບັງເອີນຢູ່ ປັບລົງມາ ໄປຍາມໄຮ່ຍາມນາໄດ້ລົງມາບໍ່? ແມ່ນ. ຫຼາຍເທື່ອແລ້ວບໍ່ໄປເຮັດງານຢູ່ເວງນະ? ສອງສາມເທື່ອ. ສອງສາມເທື່ອແລ້ວ 2-3 ປີແລ້ວ. ລົງໄປຕອນປະໂພດ. ຫາມາແລ້ວຊື້ໄມ້ໄວ້ນີ້ບໍ່? ຮະ? ຊື້ໄມ້ໄວ້ບໍ່ ເຮັດເຮືອນບໍ່ ແຖວລຸ່ມນະ ຄືເຫັນໄມ້. ແມ່ນ ເຮັດເຮືອນ. ເອີ ຖ້າມີທຶນມີຮອດແລ້ວເຮັດເຮືອນ. ອໍ ບໍ່ແລ້ວນານີ້ຫາເງິນຈັກໄດ້ແລ້ວບໍ່ ຈັກໄດ້ໄປຈັກບໍ່ ບາງທີກໍໄດ້ຢູ່ກ່ຽວເຂົ້າເລີຍ. ຢູ່ກ່ຽວເຂົ້າເລີຍ. ພໍດີແລ້ວເຮົາກໍໄດ້ມາສຳຜັດກັບວິຖີຊີວິດ ຫຼັງຈາກເຂົາເຈົ້າແລ້ວ ແລ້ວເຂົາເຮັດແນວເລີຍພີ່ນ້ອງ. ນ້ອງໄປກັບເອື້ອຍດາວນະ ນ້ອງສອງຄົນນະມາ ແນວນັ້ນ. ແມ່ນ. ຈະປ່ຽນກັນແບບນັ້ນນີ້ ປ່ຽນກັນແບບນັ້ນໄດ໋. ໂອ້ ໃຜເດ້ຊິງາມບາດນີ້ເນາະ. ແຕ່ວ່າ ໂອ້ຍ ບໍ່ງາມຊ່ຳນ້ອງດອນດອກພີ່ນ້ອງເອີຍ. ອັນສອງເຖົ້າເຂົາແບບເຮັດບໍ່ໄດ້ ນັ້ນແລ້ວ. ແມ່ນແຫຼະ ບໍ່ມີຜູ້ຢູ່. ຕ້ອງປ່ຽນແລ້ວ. ປີກາຍນີ້ນ້ອງໄປເດ້ ຢູ່ນ້ອງສອງຄົນນະຢູ່. ທັງດຸ ມາເຫັນສອງພີ່ນ້ອງນີ້ ພີ່ນ້ອງ ທັງດຸ ທັງຂະຫຍັນ ທັງສູ້ທຸກສິ່ງທຸກຢ່າງ. ໃຫ້ຄິດເບິ່ງວ່າຫາບກ້າບັກໜັກ 2 ກິໂລປາຍ 3 ກິໂລ ແຖມຍັງມາກິນເຂົ້າຢູ່ເຮືອນອີກ. ຊຸມເຈົ້າຄືມີຖືໄປບໍ່? ແບບຢູ່ໜ້ານະ ມັນມີຖະໜັດໄດ້ນ້ຳ ເພິ່ນລ້າງຫັ້ນລ້າງນີ້ ແນວນັ້ນ. ກໍເລີຍ ໃສ່ກະເປົາ ມັນຍາກ ແນວນັ້ນ. ມາຍ່າງມາເຮືອນທີ່ໃນສະບາຍ. ທັງນ້ຳສ້າງບໍ່ໄດ້ບໍ່? ໄດ້ ຄັນມີທຶນມີພະເລີຫະ ທັງນ້ຳສ້າງ. ທັງດ້ວຍມືນີ້ແຫຼະ. ຮະ? ທັງດ້ວຍມືນີ້ແຫຼະ. ທັງດ້ວຍມື. ລົດຊິໄປໄດ້ ລົດໄປບໍ່ໄດ້ດອກ ລົດເຊ. ໂອ້ ເດີນທາງຍາມແລງເດ້ ລົດໄປ. ບໍ່ທັນໄດ້ເປີຍຄັກບໍ່ນ້ອງສາວ? ເປີຍຄັກກໍມີແຊບ. ເປີຍຄັກກໍມີແຊບບໍ່? ແມ່ນພໍດີແລ້ວບໍ່? ພໍດີແລ້ວ. ນີ້ແຫຼະ ວິຖີບ້ານໆ ທຸກຄົນເດ້. ຄົນຫຼັງຈາກກັນ ນ້ອງສາວໂລະແລ້ວກະ ນ້ອງສາວດາວກໍລົງໄປຫານ້ຳປີນດຽວນີ້ເນາະ ນ້ອງສາວເນາະ. ແມ່ນ. ຕ້ອງໄດ້ຊ່ອຍດຽວຕະຫຼອດ ສອງພີ່ນ້ອງຄືເຈົ້ານະ. ຜູ້ເລີໄປແລ້ວຄຶດຮອດກັນແລ້ວນີ້ ຄັນບໍ່ຢູ່ນຳດຽວເນາະ. ໄປກໍໄປນຳດຽວນະ ນ້ອງສອງຄົນນະ ມາກໍມານຳດຽວ. ໄປກໍໄປ. ມາກໍມັນເຍອະເຂົ້າແລ້ວນີ້ ມາເຈົ້ານີ້ຂຶ້ນມາທ່າແລ້ວນີ້. ໂອ້ ງ່ອຍຫົວກັນໄດຢູ່ທຸກຄົນ. ເອີ ແກງແຫ້ງນ້ອງແດງ ນ້ອງແດງທຸກຄົນ. ເອີ ເອີຍ ນີ້ແຫຼະບັນຍາກາດ. ເຂົ້າມາແຕ່ ນີ້ທຸກຄົນ ບາດນີ້ສາວໆ ນ້ອງສາວເພິ່ນຊິຊຸບໜໍ່ໄມ້ພີ່ນ້ອງ ອາຫານຫຼັກໆ ເຊີໝາກພິດ ຫຼືໝາກເຜັດ ເພິ່ນຄູ່ບັງເລີນນີ້ແຫຼະ ເຊີອາຈິໂນໂມໂຕະ ແປ້ງໂນ ເຊີຫຼາຍແຊບຫຼາຍ. ເຊີໜ້ອຍ ຜົມຈົນຫຼົ່ນ. ດຽວເຊີພາເຊີຫຼາຍຫຼາຍ ອັນ ກືນະ ເຂັ້ມແລ້ວບັດເຊີປາແດກນະ. ເຂັ້ມເມື່ອຄືນພໍໄດ້ນະ. ເອີ ພໍແລ້ວ. ບໍ່ເຊີປາແດກໄດ໋ ອີ່ພໍ່ມັນກິນປາແດກ. ເອີ ລາວບໍ່ໄດ້ເຊີປາແດກ. ໂອ້ຍ ພໍແລ້ວ ຢ່າພາເຊີຫຼາຍ ມັນຊິເຂັ້ມນະ. ກະຫຼ່ຳປາແດກບໍ່? ໂອ້ຍ ແຕ່ເກົ່າຫັ້ນກິນໄດ້ເນາະ. ກິນຮອດຕອນປາແດກພຸ້ນແລ້ວເຈ້. ຊື້ມາແຕ່ຈີເລີນີ້ນະ ທຸກຢ່າງນະ. ແຕ່ກີ້ພຸ້ນ ແຕ່ເຈົ້າໄປເຮັດງານພຸ້ນລະເຈົ້າມາໄວ້ ໄດ້ປະໂຫຍດໄປອີກແບບເນາະ. ຍວມເລີຍບາດນີ້ ຊ້ຳຊິຍວມ. ນີ້ນະພີ່ນ້ອງ ໂອ້ ເປັນຕາແຊບຂະໜາດນະ. ເຂົ້າຄູ່ນີ້ມີໄດ້ເຊີບໍ່ນ້ອງສາວ? ເຊີ ຍັງເຊີກຳລັງ ເຊີຄືກັນ ເຊີຄືດຽວເນາະ. ແມ່ນ. ຍັງວ່າບໍ່ເຊີ ປາແດກເນາະ. ນີ້ລະບັນຍາກາດພີ່ນ້ອງເອີຍເນາະ ຕອນແລງແບບນີ້ນະ ສາວໆເຂົາເຮັດກິນ ອີ່ພໍ່ອີ່ແມ່ກໍຖ້າກິນສະບາຍ. ຍາມບໍ່ມີລູກສາວ ໄດ້ກິນແຕ່ໜໍ່ໄມ້ເນາະ ນ້ອງຢູ່ກິນກະ ໂອ້ ມັນກໍສຸດຍອດແຫຼະ ອາຫານບ້ານໆ. ເອີ ກະປຸກອັນເຂົ້າໂຄນບໍ່ນະ? ແມ່ນ. ໂອ້ຍ ຊິຄ່ອຍໄຂເຮີກໍໄດ້ ຢ່າບໍ່ທ້ອເບິ່ງ ໄຂເລີຍຈ້ະ. ໃສ່ເຂົ້າໂຄແລ້ວຫອມຕວດແລ້ວເນາະ. ປ້າ ເປັນເຂົ້າໂຄນີ້ຫອມຂະໜາດທຸກຄົນເລີຍ. ເປັນລະຊິມເບິ່ງກ່ອນນະ. ຍັງປູແຖມກ້ອຍແຫຼະ. ບໍ່ແຊບປານເລີດອກ ເຈົ້າໃສ່ຖົງຢາງ. ເຈົ້າຄັນສົດໆ ແຮງແຊບ. ໂອ້ຍ ຢ່າມັນແຊບຫຼາຍ ນ້ອງ ແຊບມືນະ. ແຊບມືເວົ້ານີ້ ທີ່ເວົ້າມານີ້ແຊບມືທຸກຄົນ. ວ່າມືບາດ ຍວມຍາຍຸບ ດຳໜ້າເນາະ. ແມ່ນ. ຕ້ອງໄດ້ເຊີແລ້ວ ຍາຍຸບຫຼາຍ ດຳໄຮ່ດຳນາ ຄືຊິແລ້ວລະເດ້ ມາຫານານີ້ຢ້ານບໍ່ເຫັນແລ້ວບາດນີ້. ໄປເຮັດງານຢູ່ວຽງຈັນແລ້ວ ໄປຈັກເປັນສາວລາວວຽງຈັນແລ້ວພີ່ນ້ອງເອີຍ. ດຽວນີ້ເປັນສາວບ້ານນອກນີ້ແຫຼະ ສາວທ່າໂຮນີ້ແຫຼະ. ແຊບໆ ພີ່ນ້ອງເອີຍ. ເຮັດຫຍັງຕໍ່ອີກນ້ອງສາວນີ້ນະ? ຕຳແຈ່ວ ຕຳແຈ່ວ. ໝົກຫົວໝົກໂບ ມາລຽບຮ້ອຍ ຮ້ອນໆ. ກິນແບບສະບາຍໆ. ບໍ່ໄດ້ສັນຍານຊ້ຳແນ່ ບໍ່ໄດ້ກໍແຍະເຈີແລ້ວນະ. ຊົມໆ ເນັດໝົດບໍ່? ໜ້າຈະເນັດໝົດຕິບໍ່? ຍາມແລງນີ້ແຈ່ວມະກອລອນເລີຍເນາະ. ແມ່ນ. ເອີ ຍາມນີ້ໄດ້ສະ ແຈ່ວຫົວຜັກໂບ. ຍາມນີ້ແຈ່ວຫົວຜັກໂບນະ. ຫົວຜັກໂບນະ ມາຊິເລີຍ ຊິນ້ອງປູກໄວ້ແຕ່ພຸ້ນບໍ່? ບໍ່ ຊື້ເອົາ. ຊື້ເອົາແລ້ວ. ແມ່ນ. ກິນໝົດແລ້ວເນາະ. ແຕ່ປູກນະໝົດແລ້ວ ແຕ່ວ່າຈົ່ງໜ້ອຍໜຶ່ງໄວ້ປູກ. ຕ້ອງໄດ້ຊື້. ຊື້ກິນແລ້ວມັນໝົດເນາະ. ແມ່ນ. ຊື້ກໍຕ້ອງຊື້ເຫິງໆ ຍັງໄປເທື່ອໜຶ່ງເພື່ອຊິໄປໄດ້. ນ້ອງໄປລົງເບິ່ງມື້ນັ້ນນະ ເຄິງນະສອງເປົາ ຈັກເຄິງພຸ້ນລະ ເຄິງພຸ້ນລະ. ຊື້ມາໄວ້ນະ. ຊື້ມາໄວ້ນະ. ມັນຍາກເນາະ. ເພິ່ງຈະໄດ້ໄປເທື່ອໜຶ່ງເດ້. ນີ້ແຫຼະພີ່ນ້ອງເອີຍ ເຮັດຢູ່ເຮັດກິນເປັນກັນນະ ຢ່ານ້ອງດອນ ແລະ ນ້ອງດາວ ຢ່ານ້ອງດາວ ແລະ ນ້ອງດອນ ເປັນກັນຕະຫຼອດທຸກຄົນເດີ. ນີ້ລະບັນຍາກາດເນາະ. ເຮືອນລາວນີ້ບໍ່ໄດ້ໃຫຍ່ເດ້ພີ່ນ້ອງ ເປັນຝາກະແຕະ ຝາກະແຕະອ້ອມໝົດເລີຍບໍ່ນ້ອງຊານນະ? ແມ່ນ. ເຮືອນເຈົ້ານະ? ແມ່ນ. ຝາໄມ້ເຮນີ້ນະ ຊື້ເອົາບໍ່ ຫຼື ສານເອົາອີກ? ສານເອົາ. ສານເອົາ ແຕ່ກີ້ພຸ້ນນະ. ແມ່ນ. ດຽວນີ້ໄປຕັດຢູ່ເຊີເລີ ຄັນເຍອະເອົາມາສານ. ບໍ່ໄດ້ແລ້ວດຽວນີ້ນະ. ບໍ່ໄດ້ແລ້ວ ໝົດແລ້ວ. ໝົດແລ້ວ. ຫາມັນເດາະເຊັດນັ້ນເລີຍບາດນີ້ ຊິໄປຊື້ຢູ່ໃສໄດ້ບາດນີ້. ໄມ້ນີ້ນະ ບໍ່ ແຕ່ເກົ່າເຈົ້າເອົາຢູ່ດອງນີ້ ຕາຍຂີ້ແລ້ວ. ເອີ ມັນຕາຍຂີ້ບໍ່ ມັນຈະບໍ່ມີນະ. ໂອ້ ມັນຕາຍແລ້ວກໍມັນ ໃຊ້ແຕ່ ຄືການສ້າງການໃຊ້ນີ້ເຈົ້ານີ້ເນາະ ນຳຕະຫຼອດ. ທາງໄທ ທາງໂຄ ທາງຄວາຍ ທາງກິນ. ແຈ່ວມະກອລອນບໍ່ມີ ມີແຕ່ແຈ່ວລາທຸກຄົນ. ແຊບແນ່ເນາະ ນີ້ເນາະ ນ້ອງຊາເນາະ. ຍອງເອົາເດີ. ມັນແຊບກໍຍອງເອົາ. ນີ້ແຫຼະພີ່ນ້ອງ ກະໂຕກ ກະໂຕກໂຍມ ຊື້ເອົາຕິ ກະໂຕກໂຍມນີ້ ຊື້ເອົາ. ມັນລຶກວ່າຜັດປາທູເນາະ ຈົນເລີ່ມຍ່ອງໆ. ງາມຄືຄົນພີ່ນ້ອງເອີຍ. ມີແຕ່ຕຳບໍ່? ຕຳກໍຕຳມາແຕ່ງນີ້ແລ້ວເດີ. ພີ່ນ້ອງເອີຍເນາະ ຈັກວ່າວຸ້ນສອງພີ່ນ້ອງຊອຍກັນເຮັດ ວຸ້ນໆຢູ່ນີ້ ເພິ່ນອາບນ້ຳມາແລ້ວ ແຮງງາມກວ່າເກົ່າທຸກຄົນເດ້. ແຕ່ເກົ່າຍັງໂກ້ຂີ້ຕົມ ມີແຕ່ວ່າໂຫຍຸງໂຫຍອງທ້ອງປຸງບໍ່ວ່າ ບໍ່ແມ່ນດອກ. ໂຫຍຸງຄືເກົ່າ. ເລາະມາແຕ່ງຕຳບໍ່ນ້ອງສາວ? ແມ່ນ ຕຳມາແຕ່ງນີ້ແຫຼະ. ຕຳມາແຕ່ງແຊບໆເນາະ. ກິນກັບໂລະຜັກ ໂລະຜັກມະອຶ ຫຼື ມະຜັກທອງ ຖ້າຊາວຕ່າງຊາດເອີ້ນນະທຸກຄົນນະ. ມະຜັກທອງ ນີ້ແຫຼະ. ເພິ່ນໄປລ້າງອີ່ຫຍັງອີກນະ ນ້ອງດອນນະ ຈາກໆນະ. ລ້າງກະໂຕກ ລ້າງກະໂຕກ. ໂອ້ ກະໂຕກມັນນ້ອຍໂພດນີ້ນະ. ໂຕນ້ອຍໂພດ. ໜ່ວຍດຽວນີ້ກໍປາເລີ ຕຳມາແຕ່ງ. ມີເປິງເລີຍ ແລ້ວກໍຕຳເຂົ້າປຸ້ນ ຫຼື ຕຳໝາກຫຸ່ງນີ້ ແມ່ນ ເປິງ. ຕຳໝາກຫຸ່ງກໍມີເປິງ ຕຳຫຼາຍມີແຊບ. ແມ່ນບໍ່? ໂອ້ຍ ມີດກໍມີເຂົ້າຊ້ຳ. ມີດບໍ່ເຂົ້າ ຖືກມືເຈົ້າວາຍແລ້ວເດ້ຫະ ໄວເທົ່າໃດ. ມັນສັ້ນເນາະ ໃຊ່ໄໝ? ບໍ່ແບບໄປຊອຍຊີ້ນນັ້ນແຫຼະ ຕ່າງກັນ ຊອຍຊີ້ນລະຫຍາບ ຊອຍມືຕົວເອງລະວາຍໂລດ ແນວມັນແທ້. ຈັກກ່ອນທຸກຄົນ. ຈະໄດ້ເລີສະ ຂູດອີກແລ້ວ. ຂູດນີ້ແຊບ. ຈັກເອົານີ້ແຫຼະເນາະ ນ້ອງດາວເນາະ ຈັກເອົາກໍແຊບໄປອີກແບບ. ຕຳຫຸ່ງກໍໄມ່ໄດ້ຂູດນະ ຈັກເອົາແຊບ. ຊ່ອງຫ້ອງເຮືອນເຈົ້ານີ້ເນາະ. ແມ່ນ. ນ້ອຍໜຶ່ງພີ່ນ້ອງເອີຍ. ຖ້າໄດ້ລູກເຂີຍລູກເຂີຍພຸ້ນແຫຼະ ຈັ່ງມີຜູ້ມາເຮັດຊ່ອຍ. ນ້ອງຍັງນ້ອຍ ຕອນນັ້ນນ້ອງຍັງເຫັນ. ຫາມື້ນີ້ລືມແລ້ວ ມື້ນີ້ບໍ່ຕຳເລີຍມື້ນີ້. ສາມສີ່ເທື່ອມາໄດ້ເອົາເລີຍທຸກຄົນເລີຍ. ມັນອັນຫຼັງຄາມັນຕ່ຳນະ. ແຕ່ເກົ່າລູກຫຼານຍັງນ້ອຍ ແລ້ວກໍເລີຍເຮັດຕ່ຳ. ແຕ່ລູກ ຜູ້ດຽວນ້ອງແຕ່ເກົ່ານະ. ເຮັດ ເພິ່ນບໍ່ຫານເຮັດ ຫັງຫຼິ້ນນີ້ຄັກແຫຼະ. ນ້ອງແລ້ວກໍນາງດອນ ນາງດົມ ເທົ່ານັ້ນ ແຕ່ຕັ້ງເຮືອນ. ດາວດອນດົມ. ແມ່ນ. ຜູ້ເລີຍບາດນີ້ ສົມພັກ. ດາວດອນດົມ ສົມພັກ. ວ້າ ແຕ່ພັດຂະໜາດເນາະ ລາຍຊື່ພີ່ນ້ອງເຈົ້າເນາະ. ຄັນມາໝົດເຈີກັນສີ່ສາວນີ້ ຊິເລີະໄປເລີຍ ແຮງວ້າວຸ່ນບາດນີ້. ມືກອງນີ້ ມືກອງນີ້ເປັນວິນຄັກໆ ມືກອງນີ້. ນາງດາວນີ້ເກີດຢູ່ເຮືອນຍ່າພຸ້ນ. ນຳບໍ່ລະຈະບໍ່ຄືກັນນະ. ເກີດຢູ່ເຮືອນຍ່າພຸ້ນ ອັນນີ້ເກີດຢູ່ພີ້ ມາເກີດຢູ່ພີ້ ແມ່ເລັກຫັ້ນ. ດອນນັ້ນ ທາງນັ້ນລະຈັດແຈງ ແນວຢູ່ແນວກິນ ທ່າທາງນີ້ຈັກ ອັນນັ້ນພີ່ນ້ອງຈັກຊິຖ່າຍຜູ້ໃດດີ ສອງສາວນີ້ເນາະ. 20 ປາຍປີ. ຈັກເນື້ອຄູ່ຊິຢູ່ຊິເລີະແລ້ວພີ່ນ້ອງເອີຍ. ອັນຍັງຊິເຫັນເນາະ ຈັກທາງໃດແຫຼະ ເຈົ້າຢູ່ອາເມລິກາພຸ້ນຈັກ. ເນື້ອຄູ່ຢູ່ໄກ ຍັງຢູ່ອາເມລິກາຢູ່ທຸກຄົນ ຍັງໄປເຊຍບານໂລກຢູ່ ຍັງເຊຍບານໂລກເດ້ເນາະ ສາວດາເນາະ. ແມ່ນ. ກໍເລີຍມາບໍ່ຮອດ. ໄກໂພດ ໄກໂພດ ໄມ່ຮອດຈັກເທື່ອ ແຕ່ລະປີແຕ່ເຖົ້າໄປຕະຫຼອດ. ເຖົ້າກໍໄມ່ໄດ້ພະເລີ ໄດ້ມາແຕ່ງມາຕຳ. ເປັນຕາແຊບນີ້ເນາະ. ແມ່ນ. ມີຊົມເຊີຈະບໍ່ນ້ອງສາວ? ຮະ ເຊີ ມະນາວ ແຕ່ມີຊົມໄປເລີຍ. ເຊີມະນາວ ມະນາວມາແຕ່ຊິເລີນີ້ນະ. ເອົາມາແຕ່ເມືອງນີ້ແຫຼະ ຊື້ມາໄວ້. ຊື້ມາໄວ້. ແມ່ນ. ໂອ້ຍເນາະ ເຂົາບໍ່ວ່າແລ້ວ ບອກກໍຕິດຕໍ່ກັນບໍ່ໄດ້. ແມ່ນ. ບາງມື້ກໍບໍ່ໄດ້ເຫັນເດ້ພີ່ນ້ອງມານະ ການຕິດຕໍ່ຍາກ ຍາກ ນ້ອງສາວນີ້ ໂປ້ງໄປຊື່ ຖາມເອົາເຂົາ ເພື່ອຊິໄປຮອດໜ້າກໍໄດ້. ໜ້າແບບໂມໂສນີ້. ອັນນີ້ແຮງເຕັກ ບັດນີ້ໂທລະສັບຕາຍຢູ່ນີ້ ແຮງຕິດຕໍ່ ເຮັດເລີຍ ໄດ້ເລີຍ ຕິດຕໍ່ໄມ່ໄດ້ເລີຍ ມິດຈີລີພີ່ນ້ອງເອີຍ. ໃຊ້ຊີວິດ ແບບບໍ່ມີໃຜເຫັນ ບູຮານ. ຄືແບບຈາງໆ. ຊິມໂລດ ເຈົ້າເຮັດນະແຊບແລ້ວແຫຼະ. ໄດ້ແລ້ວ ສຸດສີມືແລ້ວ. ສຸດສີມືກໍສຸດສີມື. ມື້ນີ້ກິນສີມືນ້ອງດາວໄດ້ຕຳໝາກແຕງນະ ພີ່ນ້ອງເອີຍ. ຊຸບໜໍ່ໄມ້ແລະນ້ອງດອນປະສົມກັນເລີຍນະ ເພິ່ນປ່ຽນກັນເຮັດ ເພາະວ່າຜູ້ໜຶ່ງເຮັດແລ້ວຜູ້ໜຶ່ງໄປເຮັດວຽກແນວອື່ນນະທຸກຄົນນະ. ແລ້ວແຫຼະ ຕຳໝາກແຕງເຮົາ ມີແຊບກໍກິນ ແຊບກໍຕ້ອງກິນ ແຊບກໍກິນ ແຊບກໍຕ້ອງກິນ. ເນົາກັນໃນຄືນເບເນາະ. ມາເດີທຸກຄົນ ກິນເຂົ້າເດີ ກິນເຂົ້າແລງນຳເດີ. ເຕີເປັນຕາແຊບພີ່ນ້ອງ ນີ້ເນາະ ບັນຍາກາດ. ມີຫຍັງ ພັດລົມນະ ມີອັນດຽວນີ້ບໍ່? ແມ່ນ. ພັດລົມນະກໍໄດ້ ຍາດເດີພັດລົມ. ບັດຍາມຮ້ອນເຊເລີຍຊະ ຍາດດຽວ ຢາເຊ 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 ນອນ ປົບລົງຕາລ່າງພຸ້ນແຫຼະເນາະ ຕີງກໍຂ້າມພຸ້ນແຫຼະເນາະ ເຕັມຢູ່ພຸ້ນແຫຼະເນາະ ບຸນຢູ່ແຫຼະ. ເອີ ກະປູຕົວເລີຍ ບາງເທື່ອກໍນອນ ເຜີໆນອນຫຼັບຄາຫັ້ນເລີຍ. ນີ້ແຫຼະທຸກຄົນ ສາວແມ່ລູກອ່ອນເນາະ ສາວແມ່ຮ້າງອ່ອນ ກ່ອນຊິໄດ້ກິນເຂົ້າກິນນ້ຳ ຕ້ອງໄດ້ເຮີລຸກິນ ໄດ້ກິນກ່ອນເດ້ນີ້ນະ. ໄດ້ພຽງກະປູແດງ ປູແດງຈີ່ ເຫັນພີ່ນ້ອງເອີຍ. ຊາກັບແມ່ປ້າເພິ່ນໄດ້ນີ້ ນ້ອງດາວ ເປັນດັ່ງພໍ່ ເປັນດັ່ງແມ່ປ້າເຮີ ມາໆ ປ້ອນຕະຫຼອດເລີຍທຸກຄົນ. ເອົາເຂົ້າມາແລ້ວແມ່ ແມ່ ພໍໄດ້ບໍ່ ກິນບໍ່? ອ້າວ ກິນຢູ່ເດ້ ມາເດີ ມາເດີ ກິນເຂົ້ານຳກັນທຸກຄົນແຊບໆນີ້ ອາຫານກໍສຸດຍອດເລີຍ. ນະກາມມັນຢູ່ ສີມືໝົດສອງສາວ ເຮັດເທີສູ່ກິນເນາະ ແຊບໆ ພີ່ນ້ອງເອີຍ. ມາເດີທຸກຄົນ ກິນເຂົ້າແລງ ອາຫານບ້ານໆ ກິນເຂົ້ານຳເດີເດີ. ເພື່ອຊິໄດ້ກິນມາເນາະ ກາມກະປູຢູ່ຕີນ ເຂົ້າໜຽວພີ່ນ້ອງທຸກຄົນ. ເຂົ້າເຢັນແລ້ວ ຖືວ່າແລ້ວຄາບໜຶ່ງມື້ນີ້ນຳນ້ອງແຊນ້ອງສາວທຸກຄົນເອີຍ. ກ່ອນກັບບ້ານ ບ່າຍໂມງຄັກໆ ມື້ນີ້ ຮອດພຸ້ນບ່າຍໂມງຄັກ.